ໂອເຄເນາະພີ່ນ້ອງ ກໍຖືວ່າທາງເສົາບ້ານ ນ້ອງລິນດາ ນ້ອງກັນຍາ ກໍຖືວ່າມາຮອດຈອດເຖິງເປັນທີ່ຮຽບຮ້ອຍແລ້ວເນາະ ແລ້ວກໍລວມທັງນ້ຳບາດານພ້ອມພີ່ນ້ອງເອີຍ ນ້ຳບາດານກໍມາຮອດພ້ອມກັນເລີຍວ່າຊັ້ນຊະພີ່ນ້ອງ ມື້ນີ້ກໍໄດ້ ມື້ດຽວກັນເລີຍເນາະ. ພີ່ນ້ອງເນາະ ກໍຖືວ່າເສົານີ້ກໍເພິ່ນເຮັດກໍປະມານ 3 ມື້ເນາະ ເພາະວ່າທາງກໍບໍ່ຢາກສະດວກປານໃດພີ່ນ້ອງ ເພາະວ່າເມື່ອກີ້ນີ້ມັນຝົນຕົກເນາະ ພາຍຸເຂົ້າມາ ທາງເປື້ອນແດ່ ກໍເຮັດໃຫ້ທາງບໍ່ສະດວກ. ກໍຖືວ່າເສົານີ້ກໍໂອເຄຢູ່ພີ່ນ້ອງເນາະ ເສົາປະມານ 4 ແມັດນີ້ແຫຼະພີ່ນ້ອງເນາະ. ກະນ້ຳບາດານເພິ່ນກໍມາພ້ອມກັນ ມື້ນີ້ກໍໄດ້ມາທັງມື້ນີ້ເນາະ. ໂອເຄເນາະພີ່ນ້ອງ ດຽວເຮົາໄປຮັບໄປລຸ້ນໄປຊົມເບິ່ງບັນຍາກາດນຳກັນ ທາງນ້ອງໆເພິ່ນຈະມີຄວາມຮູ້ສຶກຈັ່ງໃດພີ່ນ້ອງເນາະ. ໂອເຄ ໄປຟັງເລື່ອງລາວກັນເລີຍ. ອ້າວ ພີ່ນ້ອງ ສາລະພາບມາບັດນີ້ ປາດເຕົ້າ ເຕັມປະກືເລີຍພີ່ນ້ອງເນາະ ບໍ່ຈັກເສົາ ບໍ່ຈັກນ້ຳບາດານ ພີ່ນ້ອງ ມາພ້ອມກັນເລີຍອັນນີ້ເນາະ. ໂພດໂພໝາກມ່ວງໝາກແຕງພີ່ນ້ອງເອີຍ. ໂອ້ຍ ນີ້ແຫຼະພີ່ນ້ອງເອີຍ ມາພົບມາເຈີກັນໃນຊ່ວງຕອນເຊົ້າໆເນາະ ປະມານ 8 ໂມງພີ່ນ້ອງເອີຍ. ທາງຊ່າງເສົາ ແລ້ວຊ່າງນ້ຳບາດານເຮົາກໍມາຄົບເປັນທີ່ຮຽບຮ້ອຍພີ່ນ້ອງເນາະ ມາພ້ອມກັນເລີຍວ່າຊັ້ນຊະພີ່ນ້ອງເອີຍ ມື້ນີ້ກໍໄດ້. ໂອ້ຍ ພີ່ນ້ອງ ເອົາ ເຂົ້າມາເບິ່ງເສົາກ່ອນພີ່ນ້ອງເອີຍ. ໂອ້ ສະບາຍດີເດີຊ່າງ ຊ່າງເສົາເຮົາ ສະບາຍດີ. ພີ່ນ້ອງເອີຍເນາະ ໄມ້ຫຍັງອັນນີ້ຊ່າງ? ໄມ້ຈິກໄມ້ຮັງ ໄມ້ຈິກໄມ້ຮັງເນາະ. ອໍ ໂຕ ໜາເທົ່າໃດນີ້? 15 ປາຍນີ້ແຫຼະ. ໂອ້ ປະສົມປະສານກັນເນາະ. ໂອ້ ງາມຢູ່ເດ້ນີ້ ງາມຢູ່ ງາມຢູ່ພີ່ນ້ອງເນາະ ຊື່ອູລູດເລີຍ. ໄມ້ຈິກໄມ້ຮັງ ໄມ້ຖົມ ໄມ້ຖົມສອງ ໂຕນີ້ ໄມ້ເຊືອກ ໂຕນີ້ໄມ້ເຊືອກເນາະ ນີ້ໄມ້ຮັງ ໄມ້ຮັງ ປະສົມປະສານກັນ. ປະສົມປະສານ ແຕ່ໄມ້ເຮັດເສົາໄດ້ໝົດ. ຖືວ່າເກົ້າເສົາເນາະ. ສະບາຍດີເດີ ທາງບ່າວພອນ. ສະບາຍດີທາງຜູ້ມາສົ່ງເສົາ. ລົງເລີຍ. ໃຊ້ເວລາຢູ່ 3 ວັນເນາະ ຈັ່ງສຳເລັດ. ໂຕ ເສົານີ້ເລີ່ມຕົ້ນໜ້າ 15 ນະພີ່ນ້ອງ 11 17 ແລ້ວແຕ່ໄມ້ ແຕ່ໄມ້ ເພາະວ່າທາງ ເປັນໄມ້ຫຍັງເນາະ ວາງຫຼັກແຕບໄວ້ ໄມ້ເຊືອກ ໄມ້ຈິກ. ໂອ້ ກົງເລີຍເນາະ ຄານນີ້ກົງເລີຍ. ເປັນກົງເລີຍ ຄໍລົດ ກົງເຄິ່ງໜຶ່ງ. ງາມຢູ່ເນາະ ບ່າວພອນເນາະ. ງາມ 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 ກໍສ່ຳກັນກັບເຮືອນນ້ອງເນນນາແຫຼະ ເສົາໂຕນີ້. ມາສອງຄົນເນາະອັນນີ້ ຖືວ່າແຂງແຮງເນາະ ຍົກໄດ້. ບ່າວພອນຍົກບໍ່ໄດ້ເດ້ນີ້. ແມ່ນແລ້ວ ບໍ່ນ້ອຍເດ້. ໂອ້ ກະດູກຫັກເລີຍແຫຼະ ຄັນແມ່ນຂ້ອຍນີ້ ຄົນເປັນຄົນດຽວຈ່ອຍເຈົ້າ. ເຮົາບໍ່ເຄີຍເຮັດເນາະ. ແມ່ນ. ເພິ່ນເຄີຍຍົກເນາະ ແຂງແຮງ ເປັນການອອກກຳລັງກາຍ. ແຕ່ຕ້ອງໄດ້ແລ່ນຂອບເດ້ນີ້ເນາະ. ແມ່ນ. ຂອບໄລເຕີ ຢ່າມັນເຈັບ ເວລາເຮົາລົ້ມມັນວັດ ເຮົາຈັບເຮົາຊູນມັນຖືກຫຼ່ຽມມັນເຈັບ. ມື້ອື່ນເພິ່ນກໍຊິມາສົ່ງພວກໄມ້ເສັ້ນນະພີ່ນ້ອງ. ໄມ້ເສັ້ນໄມ້ເອັນ ປະມານມື້ອື່ນບໍ່ຊ່າງ? ມື້ອື່ນ ມື້ອື່ນ. ໂອເຄ ບໍ່ເປັນຫຍັງ ໄປທີລະໜ້ອຍ. ແມ່ນບໍ່? ປະມານ 2 ທິດ 2 ທິດກວ່າ ເພາະວ່າຫວ່າງກີ້ນີ້ກໍຝົນຕົກພີ່ນ້ອງເນາະ. ຊ້າໜ້ອຍໜຶ່ງ ຢາກຊ້າໜ້ອຍໜຶ່ງ ຝົນພາຍຸເຂົ້າມາກີ້ນີ້ກໍໄດ້ ທາງກໍລຳບາກ. ໄກບໍ່ທາງ? ປະມານຈັກຫຼັກ? 10 ບໍ່ຈັກ 10 ຫຼັກເນາະ. ໂອ້ ເສົານີ້ຈັກແມັດເກາະ? 4 ແມັດພີ່ນ້ອງ. ແຕ່ວ່າການເຮັດນີ້ເນາະພີ່ນ້ອງ ການເຮັດນີ້ກໍຄື ໝາຍເຖິງວ່າສ່ວນທຳເທິງບ້ານເຮັດກໍຄືໄວ້ ໜັກບໍ່ໂຕນີ້? ໄມ້ຫຍັງຄືໜັກອັນນີ້? ໂອ້ ລະຫວ່າງບ່ອນພື້ນກັບຫາບ່ອນ ເກົ້າເສົາພີ່ນ້ອງເອີຍ. ເອົາ ບາດນີ້ຖືວ່າທາງຊ່າງໄມ້ເພິ່ນກໍຊິກັບໄປປະສານງານເພິ່ນຕໍ່ວ່າຊັ້ນຊະ. ໄປເຮັດໄມ້ເສັ້ນໄມ້ເອັນບາດນີ້ເນາະ. ເອົາ ພີ່ນ້ອງເອີຍ ບາດນີ້ກໍມາຫັນມາທາງນ້ຳບາດານເຮົາ ພີ່ນ້ອງເອີຍ ບາດນີ້. ໂອ້ ສະບາຍດີເດີ ສະບາຍດີ ສະບາຍດີ. ເຈົ້າ ອໍ ໂຕ ສະບາຍດີ ສະບາຍດີ. ມາຮອດແຕ່ເຊົ້າພຸ້ນບໍ່? ແມ່ນ ເນາະ ກຳລັງຫ້າງຢູ່ ພີ່ນ້ອງ ເພິ່ນກຳລັງຫ້າງຢູ່ ຕຽມນ້ຳຊິມາໃສ່ ພີ່ນ້ອງເອີຍ. ບໍ່ຮູ້ວ່າເພິ່ນຊິເອົານ້ຳມາແຕ່ໃສເດີບາດນີ້. ອໍ ຕ້ອງມາຮອດແຕ່ເຊົ້າແຕ່ຊຽວອີ່ຫຼີນີ້ເນາະ ຕຽມການ ພີ່ນ້ອງເອີຍເດ້. ລາວຂຸດບໍ່ບ່ອນຊິທາງລົງເດ້ນີ້. ມາພ້ອມກັນເລີຍມື້ນີ້ ງານກໍໄດ້ ແລ້ວສ່ຳນັດກັນເລີຍ ພີ່ນ້ອງເອີຍນີ້ເນາະ. ນ້ຳບາດານກັບອັນເສົານີ້ສ່ຳນັດກັນ ມາພ້ອມກັນເປະເລີຍ. ຕອນນີ້ຍັງລໍຖ້ານ້ຳເນາະ ພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ກະຊິຂຶ້ນໄປຫາທາງນ້ອງໆເພິ່ນເສຍກ່ອນເນາະ ໄປຢ້ຽມໄປຢາມເບິ່ງນ້ອງໆເພິ່ນກ່ອນ ພີ່ນ້ອງ ຢູ່ເທິງພຸ້ນແຫຼະ. ອ້າວ ພີ່ນ້ອງ ບາດນີ້ຂຶ້ນມາຢ້ຽມມາຢາມທາງນ້ອງໆເພິ່ນ. ປໍ ຄວັນອຸກຄວັນເອົ້າ ພີ່ນ້ອງ ບາດນີ້ເນາະ ເພິ່ນຕົ້ມຫຍັງເດ້ນີ້ເນາະ. ຄົວອັນນັ້ນລາບງົວແຕ່ວານນີ້. ໂອ້ ລາບງົວແຕ່ວານນີ້. ສະບາຍດີເດັກໆ. ສະບາຍດີ. ເອົາ ມາຫຍັງນະ ຄືສອງປ່ອງຫັ້ນນະ ເຮັດໄດ້ນະ. ໂອ້ ຖົ່ມນ້ຳລາຍບໍ່? ເອີ ເພິ່ນໄອ. ເອົາ ສະບາຍດີເດ້ແມ່. ສະບາຍດີເດີ ສະບາຍດີ. ໂອເຄ ກັນຢາເດ້ ກັນຢາເດ້ ສະບາຍດີ. ໄປໄດ້ນ້ຳ ເຫັນນ້ຳບາດານເພິ່ນມາແຕ່ເຊົ້າພຸ້ນບໍ່ລູກ? ໂດຍ. ເພິ່ນມາແຕ່ເຊົ້າເນາະ. ໂອ້ ຫຍັງນະ ຈົກຫຍັງອອກມາ? ຢາລະຫົວ. ເອີ ສະຫົວຕະຫຼອດບໍ່? ຍ່າງໄປກໍໄດ້ ຫຼືວ່າຈັ່ງໃດ? ສະຍ່າງໄປກໍສະໄປເນາະ ມັນເຫົາຫຼາຍເນາະ. ເອີ ທຳຄວາມສະອາດເດີ. ໂດຍ. ບໍ່ໃຫ້ເຫົາຫຼາຍໃນຫົວນີ້ ບໍ່ໄດ້ເດ້. ໂດຍ. ມື້ນີ້ເຮັດກິນຫຍັງເດ້ມື້ນີ້ເນາະ? ຄວັນຕວດໆ ຕົ້ມຫຍັງຫັ້ນນະ? ບໍ່ຮູ້. ຕົ້ມມັນ ຮະ? ຕົ້ມນ້ຳ. ໂອເຄ. ອັນນັ້ນຊິລວກເປັດ. ໂອ້ ມື້ນີ້ເພິ່ນນະມີນ້ຳບາດານ ສົງໄສແບບວ່າເຮັດກິນໃຫ້ທາງອັນນ້ຳບາດານເພິ່ນແດ່ເນາະ. ໂດຍ. ເອີ ກິນເຂົ້ານຳ. ໂດຍ. ກິນເຂົ້າກິນນ້ຳນຳກັນ ພີ່ນ້ອງເອີຍ ມື້ນີ້. ບາງທີມື້ນີ້ກໍຊິຕຳບັກຫຸ່ງອີກເດ້. ໄປໄດ້ວານນີ້ແຊບຢູ່ບໍ່? ແຊບ. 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 ເອີ ຮະ? ຄືແມ່ຄ້າຕຳ. ຖ້າຕຳ. ຄືແມ່ຄ້າຕຳ. ຄືແມ່ຄ້າຕຳ. ໂດຍ. ໂອ້ ພີ່ນ້ອງເອີຍ ຫ້ວຍ ຊິບໍ່ໃຫ້ລະວ່າໄປຕຳຂາຍບໍ່ຊະ? ເປີດຮ້ານເລີຍ ນີ້ໆໆ ແຄມທາງນີ້ ຊິມາສອນຕຳ. ຄືແມ່ຄ້າຕຳລາວ ໂອ້ ສົງໄສແຊບເຕີບ ພີ່ນ້ອງເນາະ. ແຊບ. ເອີ ໂອເຄ ຊັ້ນນະ ບ່າວຊິຕຳໃໝ່ອີກເດີ ຕອນເພນເດີ. ໝາກຫຸ່ງນີ້ຊິໄປເອົາໃສເດ້ ໝາກຫຸ່ງນີ້ເນາະ ໄປຊື້ໃສເດ້? ໂອເຄ ຊື້ຢູ່ຕະຫຼາດ. ຊື້ຢູ່ຕະຫຼາດເນາະ ຕະຫຼາດນີ້ຫຼາຍ ແຕ່ລະສຸດຕະຫຼາດນີ້ບໍ່ຢາກສົດປານໃດ ຕະຫຼາດນີ້ ມັນຢາກໝາກມັນບວມໆນະ. ຄັນແມ່ນຊື້ຢູ່ຕົ້ນມັນນີ້ສົດ ຜັກນີ້ແຊບ ຕຳນີ້ກໍແຊບ ເອີ ປະມານນີ້ ພີ່ນ້ອງເອີຍ. ເອີ ເກັບເອົາ. ເກັບເອົາ. ໂດຍ. ເອີ ຢືມກໍໄດ້. ໄປຢືມເອົາ. ຢືມຫຍັງ? ຢືມໝາກຫຸ່ງບໍ່? ແລ້ວສ້າງວ່າແທ້ບາດນີ້ ຢືມບໍ່ໄດ້ຕຳ ຢືມຊື່ໆ. ຢືມໝາກຫຸ່ງກໍເປັນເນາະ ບາດ ໂອ້ ຄັກ ກໍບໍ່ອຶດແລ້ວ ບໍ່ໄດ້ກິນ ໄປຢືມ ເງິນກໍໄປຢືມເອົາບາດນີ້ເນາະ ໄປຫາຢືມເອົາເຖິງ. ເອີ ເປັນຈັ່ງໃດເອື້ອຍ ແລ້ວຄັກແລ້ວບໍ່ເຂົ້າ ຫຼືຈັ່ງໃດ ຍັງບໍ່ທັນແລ້ວບໍ່? ຍັງ. ໂອ້ ແຕ່ວ່ານ້ຳບາດານເພິ່ນມາກ່ອນເນາະ ຈັກອັນນັ້ນ. ໂອ້ ຈັກປັ່ນ. ຈັກປັ່ນ. ເອົ້າ ເພິ່ນບໍ່ມີບໍ່ແຖວນະ? ເພິ່ນຈັກປັ່ນຜູ້ນີ້ຕາຍແລ້ວ. ຕາຍແລ້ວ. ໂດຍ. ແລ້ວ ເພິ່ນວ່າໃຫ້ຫາຈັກປັ່ນໃໝ່ໂລດເພິ່ນ. ໂອເຄ ຊັ້ນທັງນ້ຳແລ້ວພຸ້ນແຫຼະເນາະ. ໂດຍ ໃຫ້ທັງນ້ຳກ່ອນ. ເພິ່ນວ່ານ້ຳບາດານ ອະໄລ ຈັກປັ່ນເຂົ້າ ຕົ້ມຕາຍ ນັ້ນ ນ້ຳຮ້ອນ ພວກຂ້າມາເປັດ ກິນເປັດລະມື້ນີ້. ເພິ່ນຊິຂ້າເປັດໃຫ້ອັນ ຖ້າສ້າງນ້ຳ ທາງນ້ຳບາດານເຮົາ ພີ່ນ້ອງ ມື້ນີ້. ເອີ ບໍ່ມີອາຫານກິນ. ຈັ່ງໃດ ກິນເຂົ້າກິນນ້ຳຫຼືຍັງ? ເອົາມາແຕ່ນາ. ກິນແລ້ວ. ຜູ້ໜຶ່ງກິນ ຜູ້ໜຶ່ງຍັງເນາະ. ໂດຍ. ເອີ ສະແດງວ່ານ້ອງ ກິນແລ້ວ ສະແດງວ່ານ້ອງອັນນີ້ຍັງບໍ່ກິນຢາເນາະ. ຄືກັນກັບນ້າບ່າວ. ກິນໜ້ອຍໜຶ່ງ. ກິນໜ້ອຍໜຶ່ງ. ກິນໜ້ອຍໜຶ່ງ ອັນນັ້ນ ບໍ່ທັນໄດ້ຢາ. ໂອ້ ກິນຈັກເມັດເຂົ້າ? ກິນໄດ້ບໍ່? ສອງ ສອງເມັດ. ໂອ້ຍ ຕາຍ ຕາຍ ຕາຍ. ສອງ ສອງ ຕາຍ ຂ້ອຍບໍ່ກິນຊ້ຳ ສາມ ສາມ ສາມເມັດ ສາມເມັດ ສາມເມັດເຂົ້າສານ. ໂອ້ຍ ຕາຍແລ້ວ ບໍ່ພໍຮອດປັ້ນ. ສະແດງວ່າສອງສາມຄຳເພິ່ນເວົ້າເມື່ອກີ້ນີ້. ສົງໄສ ສົງໄສສອງສາມຄຳ. ຫາງທ້ອງຫຼາຍໆ ມື້ນີ້ຊິຕຳໝາກຫຸ່ງຫຼາຍໆ ມື້ນີ້. ເອີ ຊິກິນ ເຂົ້າເຊົ້າກໍບໍ່ຕ້ອງກິນ ເຂົ້າແລງກໍບໍ່ຕ້ອງກິນ ຖ້າກິນແຕ່ສົ້ມຕຳເຈົ້າບໍ່? ວ່າໂຕຊິບໍ່ເປັນລົມບໍ່? ຊິບໍ່ພາກັນເປັນລົມກ່ອນບໍ່ ຖ້າຕຳໝາກຫຸ່ງ? ເອີ ອຸ່ນເຄື່ອງໄວ້ຖ້າກິນໂລດ ເຂົ້າຕອນເຊົ້າກໍໄດ້. ເພື່ອຮອດຕອນທ່ຽງມັນກໍຫິວແຮງແລ້ວ. ບ່າວເວົ້າຫຍອກຊື່ໆ ອົດເຂົ້າ. ຈັ່ງໃດກະ ສອງຖ້ວຍໄດ້ບໍ່ລຸງ? ສອງຖ້ວຍ. ນ້ຳຊິເອົາແຖວໃດນ້ຳນີ້ ຮະ? ນີ້ນ້ຳ ນ້ຳໃດກໍດີ. ໂອ້ ໃຫ້ແລ້ວ ຄ່າໄຟ ໃຫ້ຄ່າໄຟເຂົາ. ຫາເພິ່ນເນາະ. ໂດຍ ຍັງພວກໃຫ້ອາມາກະເຈເຮືອນນີ້ຂຶ້ນບໍ່ໄດ້ ມັນກະເຈເຮືອນ. ປີນຂຶ້ນເລີຍ. ຫາເຮືອນນີ້ ຫາເຮືອນເພິ່ນ ເຈົ້າຂອງດິນເພິ່ນນີ້ເນາະ. ໂດຍ. ໂອ້ ຫາເພິ່ນ. ຈັກໜ້ອຍຜົວຂ້າມາ. ໂອ້ ຈັກໜ້ອຍກໍຜົວເຈົ້າມາບໍ່? ລາວມາແລ້ວຜົວເຈົ້າ? ມາແລ້ວ. ອໍ ມາແລ້ວ ລາວໄປໃສ? ຍັງບໍ່ທັນມາ ກໍກຳລັງຊິມາແລ້ວ. ອໍ ຍັງບໍ່ທັນຮອດວ່າຊັ້ນຊະ. ຍັງບໍ່ທັນຮອດ. ເອີ ຍັງບໍ່ທັນຮອດ ເພາະວ່ານາໄກເນາະ. ໂດຍ. 18 ຫຼັກ. 18 ຫຼັກ. ປາດ ເພື່ອຊິຮອດມານີ້ກໍ ຍ່າງເດ້ເນາະ ຄືຊິມ່ວນ. ປະມານ 7-8 ໂມງ 9 ໂມງ. ເຈົ້າຍ່າງ ຊຸມເຈົ້າເຄີຍຍ່າງບໍ່? ເຊົ້ານີ້ປະມານ ເຮົາຍ່າງແຕ່ເຊົ້ານີ້ ບ່າຍຈັ່ງຊິຮອດ. ເອີ ຕ້ອງຖືເຂົ້າຖືນ້ຳໄດ້ໄປເນາະ. ໂດຍ ເຄີຍຍ່າງຢູ່. ປາດໂທ້. ກິນຢາກເຂົ້າກໍກິນຕາມທາງ. ເອີ ເຈົ້າກໍຍ່າງບໍ່? ໂດຍ. ຍ່າງໄປແຕ່ກີ້ເນາະ ຊ່ວງບໍ່ມີລົດ. ໂດຍ. ຍ່າງເພື່ອຊິຮອດບໍ່ແມ່ນງ່າຍ ຂະໜາດ 10 ໂລກໍພໍແຮງແລ້ວ. ປາ 18 ຫຼັກ ໂທ້ ບໍ່ແມ່ນງ່າຍເດ້ພີ່ນ້ອງເອີຍ ເກີນໄປ ເກີນໄປ ນາກໍໄດ້ໂຄດໄກ. ຍ່າງນີ້ຕ້ອງໄດ້ຖືເຂົ້າຖືນ້ຳເນາະ. ໂດຍ ບໍ່ຖືເຂົ້າຖືນ້ຳບໍ່ໄດ້. ເອີ ແມ່ນແຫຼະ. ໂອເຄ ຈັກໜ້ອຍກໍລົງໄປເບິ່ງເພິ່ນທາງນ້ຳເນາະ. ໂດຍ ຢູ່ແຖວນາ ເຈົ້າເຄີຍທາງນ້ຳບາດານບໍ່ ແຖວນັ້ນ ແຖວຖຽງໃກ້? ບໍ່ເຄີຍ. ບໍ່ເຄີຍເຫັນບໍ່? ໂດຍ. ເອີ ມີແຕ່ຕັກນ້ຳຫ້ວຍ ນ້ຳສ້າງນີ້ແຫຼະ. ແຖວເຂດພຸ້ນບໍ່ໄດ້ທາງນ້ຳສ້າງເນາະ? ບໍ່. ມີແຕ່ແຖວບ້ານ. ມີແຕ່ເຄີຍເຫັນເຂົາເຈາະຂອງຄົນອື່ນ. ເອີ ເຄີຍເຫັນເຂົາເຈາະຢູ່ໃນເຮືອນຫຼັງນັ້ນ. ໄປເບິ່ງ ພຸ້ນ. ນ້ຳນີ້ກໍພໍດີແຫຼະນະ ສ່ຳນີ້ ບໍ່ຫຼາຍບໍ່ໜ້ອຍພີ່ນ້ອງ ນ້ຳຕຸກ ເພາະວ່າເອົາມາຫຼາຍ 10 ຕຸກນີ້ ມັນກິນບໍ່ເບິດ ມັນຊິເກີດເປັນເທົາ ຢ້ານມັນເປັນເທົາຂີ້ກະລຸຍ. ຮະ ວ່າຫຍັງ? ຈົວຂຶ້ນດອກໄມ້. ຈົວຂຶ້ນດອກໄມ້ ເອົາແລ້ວ ໃນໃສ? ຈົວຢູ່ໃນໃສ? ຢູ່ພຸ້ນ. ປາດໂທ້ ບອກເພິ່ນເດີ ບໍ່ຕ້ອງຂຶ້ນ ເປັນຈົວ ເປັນຈົວບໍ່ຕ້ອງຂຶ້ນຕົ້ນໄມ້. ອັນ ເອີ ກົກໜຶ່ງນະ ເປັນຍາດໂຍມຍັງຂຶ້ນໄດ້ວະນີ້ ເປັນອັນພະ ເປັນ ອັນກົກ ອັນກົກຈຶ່ງຊັກໄປເລີຍ ອັນກົກຈຶ່ງຊັກ ອັນກົກຈຶ່ງຊັກ. ຮະ ແມ່ນຫຍັງ? ຂຶ້ນແລ້ວກໍຕັດ ຂຶ້ນແລ້ວກໍຕັດ. ຈົວແລ້ວຕັດບໍ່? ໂອ້ຍ ບໍ່ວ່າບໍ່ຫົວນີ້ ແລ້ວ ຄືວ່າຈົວວ່າຊັ້ນ. ຈະໄປເຈີເຄື່ອງນີ້ເນາະ ບໍ່ໄດ້ເອົາມານີ້ ຈິລົດເລີຍ. ເອີ ຜູ້ໜຶ່ງເວົ້າພາສາໜຶ່ງ ຜູ້ໜຶ່ງເວົ້າພາສາໜຶ່ງ ແລ້ວບໍ່ເຂົ້າໃຈກັນເນາະ. ໂດຍ. ຈັກເປັນຈັ່ງໃດບາດນີ້ ຂ້ອຍພັດວ່າຈົວໃນວັດບໍ່ແມ່ນບໍ່? ແລ້ວ ກໍຈົວໃນວັດ ນັ້ນແຫຼະ. ເອີ ຈົວໃນວັດແລ້ວ ຂຶ້ນໄປແລ້ວກໍຈົວ ຈົວ ເອີ ຈົວແລ້ວກໍຈົວເນາະ. ຈົວຂຶ້ນໄປແລ້ວກໍຈົວເດີ ຈົວ ຈົວຂຶ້ນໄປແລ້ວຕັດ. ເອີ ຕັດຕົ້ນໄມ້ ເອີ ຂຶ້ນແລ້ວກໍຕັດ ເອີ ຕັດ ແມ່ນ ຂຶ້ນໄປແລ້ວຕັດແລ້ວຖືກ ຂຶ້ນໄປຈົວ ຈົວຂຶ້ນໄປແລ້ວກໍຈົວ ແລ້ວມັນເປັນໄດ້ຈົວຕັດແບບວ່າ ຈົວນ້ອຍຂຶ້ນໄປຈົວ ຄັກໆ ພີ່ນ້ອງເອີຍ. ຜຸຍມີຈັກອັນເອີຍ ຜຸຍ ພໍປະຕິສຳ ຊ່ອງກັບຜູ້ເຈົ້າຂອງ ໂອ້ ອັນນັ້ນລົດນັ້ນແຫຼະ. ແຕ່ວ່າເພິ່ນຍັງຫາງຍັງນັ້ນຢູ່ ຈັກໜ້ອຍເພິ່ນຖັງກໍຊິລົງໄປເບິ່ງຈັກໜ້ອຍພີ່ນ້ອງ. ເຮັດກິນເຊົ້າຍັງມື້ນີ້? ບໍ່ໄດ້ ບໍ່ໄດ້ກິນ ບໍ່ໄດ້ ຍັງບໍ່ທັນກິນ ບໍ່ທັນກິນເຊົ້າ ຍັງບໍ່ທັນຢາກ ເອີ ຍັງເຊົາຢູ່. ຍັງເມື່ອຍຢູ່ບໍ່ເຈົ້ານະ? ເອີ ປ້າວ່າຊິສົ່ງສະໂລມອີກ ຊິສົ່ງອີກບໍ່ມື້ນີ້? ໂດຍ ເອົາເລີຍ ມາ ຊິສົ່ງ ສົ່ງຖົງໃຫຍ່ ໃສ່ຖົງໃຫຍ່ເລີຍບາດນີ້ເນາະ. ໂດຍ. ອໍ ຕົວພີ່ນ້ອງ ຖົງເທົ່າໃດຖົງໃຫຍ່? 3 ແສນ 3 ແສນ ພີ່ນ້ອງເນາະ. ອັນນີ້ເຂົາອອກສົ່ງຢູ່ນານັ້ນ 3 ແສນ 8. ເອີ ຄ່ານ້ຳມັນເພິ່ນເນາະ ຄ່າໄກອີກ ຂັບລົດກໍເມື່ອຍເດ້. ໂດຍ. ໂອເຄ ເຈົ້ານະ ພັກຜ່ອນຫຼາຍໆເດີເຈົ້າເດີ. ໂດຍ. ເອີ ບໍ່ເຮັດວຽກໜັກຫຼາຍ ທາງນ້ອງໆເພິ່ນກະໜຶ້ງເຂົ້າໜຶ້ງນ້ຳ ລ້າງຖ້ວຍລ້າງບ່ວງເດີ ຮຽນເຮັດກິນນຳແດ່. ໂດຍ. ຮຽນເຮັດກິນນຳເບິດສູ່ຜູ້ສູ່ຄົນ ຜູ້ໃດເປັນກໍສອນກັນ ຜູ້ໃດອັນ ຮະ ເຂົາວ່າຂ້ອຍບອກຫຼານ ເຂົາວ່າໂດຍ. ອໍ ອ້າຍເວົ້າ ນີ້ ສະຫົວສະຫາງ ສະແລ້ວວານ. ເອີ ສະ ຍັງ ຈະເບິ່ງດູເປັນໃດ ມີ ຍັງມີຢູ່ບໍ່? ໄຄແນ່ ໄຄແນ່ແລ້ວບໍ່? ໂດຍ. ເອົາຫວີ ຫວີ ອັນເວທີ ແລ້ວກະຮັກສາ ເປຍຜົມແດ່ ມັດຜົມ ບໍ່ໃຫ້ຫຍຸ້ງໆຍອງໆເດ້. ເອີ ຢ່ານົກມາເຮັດຮັງໃສ່ບໍ່ໄດ້ ນົກກະຈອກມາໄຂ່ໃສ່ບໍ່ໄດ້ເດ້. ອັນຫົວ ໂອເຄ ສະພັກຜ່ອນເນາະ ຖ້າເພິ່ນທາງນ້ຳບາດານແລ້ວຈະຄ່ອຍໄປເບິ່ງເນາະ. ໂອເຄ ໄປ ສະບາຍດີກ່ອນ ສະບາຍດີ ສະບາຍດີ. ເອີ. ດຽວໄປພົບໄປເຈີກັນອີກເທື່ອໜຶ່ງພີ່ນ້ອງ. ໂອ້ ຢູ່ລຸ່ມ ບາດນີ້ລົງມາເບິ່ງຂ້າງລ່າງພີ່ນ້ອງເນາະ. ຕອນນີ້ຍັງຖ້າຫຍັງຕອນນີ້? ຖ້ານ້ຳ ຖ້ານ້ຳເນາະ. ຮຽບຮ້ອຍແລ້ວ. ໂອ້ ຖືວ່າ ແຕ່ນ້ຳມານີ້ ເຈາະຢ່າງດຽວເລີຍ ແລ້ວເລີຍ ຖ້າວ່ານ້ຳມາ ປະມານ 4 ໂມງ 5 ໂມງແລງກໍແລ້ວ. ໂອ້ 4-5 ໂມງແລງແລ້ວເພິ່ນວ່າ. ເຈົ້າ ໄປເຈາະຢູ່ບ້ານເກົ່າຫັ້ນ ນ້ອງຂ້ອຍແມ່ແຫຼມ. ໂອ້ ນ້ອງເລີຍ ຊິໄປເຈາະອີກບໍ່? ເຈາະຢູ່ ມື້ໃດ? ມື້ນັ້ນແຫຼະ ມື້ນີ້ເນາະ. ແລ້ວຕົວນີ້. ໂອ້ ພີ່ນ້ອງ ມື້ນີ້ ເຈາະຕົວນັ້ນແຫຼະ. ທິດນີ້ຖືວ່າໄປອອກງານໃສແດ່ທິດນີ້? ສອງບ່ອນນີ້ແຫຼະ. ເອີ ຍັງມີແຕ່ສອງບ່ອນນີ້ເນາະ. ສອງບ່ອນນີ້ແຫຼະ ບ່າວລາໄດ້ໂທມາ. ອໍ ບ່ອນອື່ນຍັງບໍ່ໄດ້ໄປເນາະ ຍັງບໍ່ມີລາຍການ. ຊິໄປຊອກກ່ອນ. ຍັງບໍ່ມີລາຍການວ່າຊັ້ນຊະ. ເອີ ແລ້ວກໍມີງານດອກຍາມແລງນີ້. ໂອ້ ຄືດອກງານ ເທິງເຂດບ້ານປົງນີ້ກໍສອງບໍ່ ສອງ. ໂອ້ ຍັງໄປຢູ່ພໍ່ນີ້. ໂອ້ ພໍ່ຫັ້ນໄປຕະຫຼອດດອກ ຂີ່ລົດຈັກໄປຊອກງານ ໄປຕະຫຼອດ. ເຈົ້າ ເຈົ້າ ໄປຕະຫຼອດ ໃຊ້ລູກຫຼານນີ້ແຫຼະ ເວລາເມື່ອຍກໍນັ່ງເຈົ້າກໍ ແມ່ນແລ້ວ ພໍນະໃຊ້ເຂົາແຮງເຂົາ. ເອີ ຫາກກໍໄປຊີ້ນຳຊື່ ໆ. ແມ່ນ ຊ່ອຍ ເວລາເຮົາເຊົາເມື່ອຍແລ້ວກໍຊ່ອຍເຂົາ. ແມ່ນໆໆ ຜູ້ໜຶ່ງເຮັດ ໃຊ້ແລ້ວເຖົ້າຊ່ຳນີ້ແຫຼະ. ແມ່ນ ນັ້ນແຫຼະລູກເອີຍ. ເບິ່ງນັ້ນແຫຼະ ຄັນບໍ່ຫາກໍບໍ່ວ່າດອກ ນັ້ນໆນີ້ ພໍຊື້ແປ້ງນົວ ແມ່ນແຫຼະ ໝາກເຜັດ ແມ່ນໆ ກິນ ແລ້ວກໍເກືອ ໝົດເທົ່ານັ້ນ ນ້ຳມັນລົດຈັກຫັ້ນ ຈົບຢູ່. ທີ່ຊິຊື້ວີໂກ້ນີ້ບໍ່ຈົບດອກ ພໍຕອບແນວນັ້ນແຫຼະ. ເອີ ພໍໄດ້ໃສ່ນ້ຳມັນລົດຊອກງານ ແມ່ນແຫຼະ ນີ້ ແສນໜຶ່ງ ໃສ່ແລ້ວກໍເລາະຕາມ ພໍແກ້ໄຂຊີວິດໄປວັນໆ ເນາະ. ຊີວິດເຖົ້າຊ່ຳນີ້ແຫຼະ ບໍ່ລວຍດອກ ຫາໄປໃນນີ້ແຫຼະ ອາຊີບເຮົາເຖິງ ແມ່ນລະ ຫາໄປເລື້ອຍໆ. ເຈົ້າ ເຈົ້າ. ໂທ້ ທາງນີ້ເຮັດຫຍັງເດ້ນີ້ເນາະ ກອງຟືນ ຄົນນ້ອຍເພິ່ນ. ເອົ້າ ສະບາຍດີຄົນນ້ອຍ. ເອີຍ ສະບາຍດີເພິ່ນນະ ສະບາຍດີເດີທາງນີ້. ສະບາຍດີ. ນ້ອງປຸ້ຍແມ່ນບໍ່? ໂດຍ ນ້ອງນາງໄປໃສ? ຢູ່ເຮືອນ ຢູ່ເຮືອນ. ປ້າ ເອົາຟືນໄວ້ ເອົາໄວ້ຟືນ ເອົາຟືນໄວ້. ກິນເຂົ້າແລ້ວ? ຫຶ? ກິນແລ້ວ ກິນແລ້ວ. ວ້າຍ ເອີ ອໍ ເຂີນແລ້ວ ອໍ ວ່າ ໄປຫາຟືນຕໍ່ ໄປເອົາຟືນຕໍ່. ນີ້ກໍທໍ່ພີ່ນ້ອງເນາະ ທໍ່ເຄື່ອງເພິ່ນນັ້ນແຫຼະພີ່ນ້ອງເອີຍ. ເພິ່ນຍັງຖ້ານ້ຳພີ່ນ້ອງເນາະ. ໂອເຄເນາະພີ່ນ້ອງເນາະ ກະພຸ້ນແຫຼະ ຕິດຕາມກັນ EP ຕໍ່ໄປ ກໍຍັງລໍຖ້ານ້ຳເພິ່ນຢູ່. ແລ້ວກະມື້ນີ້ກໍຖືວ່າທາງເສົາ ກໍຖືວ່າມາຮອດຈອດເຖິງເປັນທີ່ຮຽບຮ້ອຍເນາະ. ເອີ ມື້ວານນີ້ບ່າວນ້ອຍໄດ້ແຈ້ງການໄປແລ້ວ ມື້ນີ້ກໍມາຮອດຈອດເຖິງແຕ່ເຊົ້າແຕ່ຊຽວເລີຍ. ບໍ່ວ່າຊິເປັນນ້ຳບາດານ ເສົາກໍມາຮອດແຕ່ເຊົ້າແຕ່ຊຽວພ້ອມກັນພີ່ນ້ອງເອີຍເນາະ. ໂອ້ ຖືວ່າປະສານງານໄດ້ດີຢູ່ພີ່ນ້ອງເນາະ. ຖ້າວ່າເສັ້ນທາງບໍ່ລຳບາກກໍອາດຊິໄວຢູ່ພີ່ນ້ອງເນາະ. ຝົນຕົກເມື່ອກີ້ນີ້ ທາງກໍໄດ້ໂຟວິນກັນໄປວ່າຊັ້ນ ເພິ່ນກໍວ່າເນາະ. ໂອເຄ ສະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ສະບາຍດີ.